ແລ້ວມື້ນີ້. ອ້າຍຊິເລືອກຕັດເອົາດອກ. ວິທີໃຫ້ນ້ຳໂຕນົກ ເຮົາຕ້ອງໃສ່ວິຕາມິນ ໃສ່ວິຕາມິນທຣີມິກ. ໂຕນີ້ຈະເປັນວິຕາມິນທີ່ວ່າໂຕເປັດ ໂຕໄກ່ ໂຕໝູ ໂຕປາ ແລ້ວກະໂຕນົກກະຈອກເທດ ເວລາທີ່ມັນກິນນ້ຳປະສົມກັບວິຕາມິນໂຕນີ້ແລ້ວ ມັນກິນອາຫານແຊບ. ເອົາໃສ່ກະເອົາເນາະ ປະມານບ່ວງກາເຟໜຶ່ງ. ແລ້ວໂຕນີ້ແມ່ນເປັນຢາປ້ອງກັນເຊື້ອໂລກ ບໍ່ວ່າຈະເປັນພະຍາດຂີ້ຂາວເນາະ ແລ້ວກະພະຍາດອື່ນໆທີ່ມັນເກີດຂຶ້ນກັບໂຕສັດ ປະເພດສັດປີກ ຕ້ອງໄດ້ປະສົມກັບນ້ຳໃຫ້ມັນ ເພາະວ່າລະດູນີ້ເປັນລະດູຝົນ ໂອກາດທີ່ວ່າໂຕນົກມັນຈະເຈັບທ້ອງຫັ້ນກະມີສູງ. ສ່ວນວ່າອຸປະກອນໃນການຄົນນ້ຳນີ້ກະໃຊ້ມືເຮົາເລີຍ ຫ້ານິ້ວ ຂວັດລົງໄປ ນີ້ເນາະ ສີມັນຈະປະມານນີ້. ປະເພດຫຍ້າທີ່ວ່າເຮົາມາເກືອນົກນີ້ຈະປະສົມກັນເລີຍ ຈະມີຜັກບົ້ງ ແລ້ວກະມີຜັກຫົ້ມ ແລ້ວກະຫຍ້າຊະນິດອື່ນໆ ມັນກະກິນຄືກັນ. ເອົາມາບົດເຮັດເປັນຕອນ ເອົາມາຊອຍເຮັດຕອນນ້ອຍເນາະ ຫຼືວ່າຜູ້ໃດມີເຄື່ອງບົດກະບົດໄປກະໄດ້. ບົດໄດ້ນ້ອຍແຮ່ງດີເນາະ ນົກມັນຈຶ່ງຈະກິນງ່າຍ. ປະເພດນົກມັນບໍ່ມີແຂ້ວເນາະ ມັນມີແຕ່ແຫບໆ ກິນແລ້ວກະກືນເລີຍ. ນ້ຳເຮົາຈະໃສ່ສູງແບບນີ້ ຜູ້ໃດມີໄມ້ເນາະ ກະສາມາດປະຍຸກໃສ່ໄດ້ ແຕ່ວ່າເຮົາມີຢາງລົດ ເຮົາກະໃສ່ຢາງລົດແທນ. ຖ້າເຮົາເຮັດຕ່ຳເນາະ ນົກມັນຈະມາຢຽບຂອບນີ້ ເຮັດໃຫ້ຂານົກຫັ້ນມາຂູດໃສ່ຂອບນີ້ເນາະ ໜ້າແຂ້ງມັນຈະຈີກ ມັນຈະເປັນບາດ. ຖ້າເຮົາເອົາມາໃສ່ສູງອັນນີ້ ນົກມັນຈະຢື້ກິນ ມັນຈະບໍ່ເຮັດໃຫ້ສາມນ້ຳຂວ້ຳ. ສາມຫົວອາຫານກະໃສ່ສູງຄືກັນ ປ້ອງກັນບໍ່ໃຫ້ນົກຂວ້ຳອາຫານຖິ້ມ. ເນາະ ຈະສູງປະມານນີ້ ຢາງລົດສອງເສັ້ນ ພໍດີພຽງທ້ອງ. ນ້ຳໜັກຈະຢູ່ປະມານ 20 ກິໂລ ຫຼືອາດຈະຫຼຸດເນາະ ປະມານ 15 ໂລຫາ 20 ໂລ. ເງີຍໜ້າຂຶ້ນມາ ກິນບໍ່ເລືອກເລີຍ ອາຫານຕົກກະບໍ່ຖິ້ມ. ໂຕໃຫຍ່ເນາະ ປະມານ ທີ່ວ່າເຮົາເອົາມາລ້ຽງແຕ່ນ້ອຍໆ ມາຮອດຊຸມື້ນີ້ກະປະມານ 6 ອາທິດ 6 ອາທິດກວ່າ. ໂຕມັນຊິໃຫຍ່ປະມານສ່ຳນີ້. ສຳຄັນແມ່ນເວລາເຮົາເກືອມັນ ໂຕນ້ອຍເຮົາຈະບໍ່ໃຫ້ອາຫານຫຼາຍ. ຖ້າວ່າເຮົາໃຫ້ອາຫານມັນຫຼາຍຫັ້ນ ນ້ຳໜັກມັນຈະເກີນ ຫົວເຂົ່າມັນຈະຮັບນ້ຳໜັກບໍ່ໄດ້ ຈະມີໂອກາດທີ່ວ່າຂາຈະພິກເນາະ. ນອກຈາກຂາພິກແລ້ວ ຖ້າມັນລົ້ມແຮງຫຼາຍ ມັນຂາຫັກ. ປະລິມານອາຫານແມ່ນໃຫ້ຕາມຄວາມເໝາະສົມຂອງນ້ຳໜັກ ໜຶ່ງສ່ວນສາມຂອງໂຕນົກ. ອັນນີ້ບໍ່ແມ່ນນົກເນາະ ອັນນີ້ແມ່ນໄກ່ນ້ອຍ. ໃຫ້ອາຫານນົກແມ່ນເຮົາຈະປົນກັນ. ຊ່ວງນີ້ນົກອາຍຸມັນສ່ຳນີ້ ຫຼືວ່າໂຕມັນສ່ຳນີ້ ມັນຈະບໍ່ກິນຫົວອາຫານແລ້ວ ມັນຈະເລີ່ມມາກິນຜັກແທນ. ຜັກນີ້ມັນໃຫ້ເຮົາໄດ້ກິນໝົດແລ້ວ. ມາພີ້ໄວ້. ພື່ອຊິບໍ່ໄດ້ເຂົ້າປິ່ນໜ້າຖ່າຍພີ້ຫວາ. ມາພີ້ໄວ້. ເພື່ອຊິບໍ່ໄດ້ເຂົ້າປິ່ນໜ້າຖ່າຍ.